ສຳບາຍດີພໍ່ແມ່ພີ່ນ້ອງ ສຳບາຍດີ FC ທຸກຄົນ. ພໍ້ກັນຍາມທ່ຽງ 11 ໂມງພີ່ນ້ອງ ເອົາງົວເຂົ້າຄອກໄວ້ ແລ້ວຊິລົງນາປ້າດຳ. ລູກສາວກັບແມ່ລົງກ່ອນ ປ້າດຳຊິດຳນາມື້ອື່ນ. ມື້ນີ້ຫຼົກກ້າໄວ້ ເຈ້ຕວນກໍມາແຕ່ເຊົ້າໆ ລູກສາວມາຮັບ ລົງໄປກິນເຂົ້າຢູ່ຖຽງປ້າດຳ ແກງໜໍ່ໄມ້. ກິນຫຍັງນະ? ໂອ້ ໄປ ໄປໃຫ້ຫຼານຢູ່ ຖ່າຍບັນຍາກາດທາງລົງຖຽງປ້າດຳພີ່ນ້ອງ. ແຕ່ຖຽງເຮົາໄປຈັກນາທີຊິຮອດ? ລູກສາວເອື້ອຍຫຼົກກ້າ ທີມງານບ້ານສີຂຽວ. ເບິ່ງໃນລົດທາງຫຼັງ ແວ່ເຂົ້າເຮືອນສີຂຽວພີ່ນ້ອງ ບ້ານສີຂຽວ. ມື້ອື່ນມາດຳນາຊ່ອຍປ້າດຳເລີຍ. ຄອຍແດ່ ປ້າລຸງຫຼາຍຕາຍ ກໍມາອອກສົນນີ້ ກໍແວ່ເຂົ້າອີກ. ຫົວນີ້ເນາະ ບໍ່ທັນໄດ້ອັດເດ້ຫົວ ອັດຕອນໃດບໍ? ບໍ່ອັດຫົວຕອນໃດ? ແນມໄປກໍເຫັນບ້ານໜອງນາ ບ້ານຊົມວິວ. ໄກ່ນອນບໍ່ລະ? ເອົາອີກ 55 ມັດກະພໍມາແລ້ວ. ປ້າຕວນມາແຕ່ເດິກບໍ? ສະບາຍດີພີ່ນ້ອງ ບໍ່ແລ້ວ ຊ່ວຍໆ ຈະໄດ້ລົງ ຊ່ວຍບໍ່? ກ້ານະ ປອກກ້ວຍກິນຍັງຍາກ. ໂອ້ ງ່າຍປານນັ້ນຕິ? ຄືບໍ່ເອົາມັນຮອດ 200-300 ໂລດ. ໂອ້ຍ ເຂົາຈະຫິວເຂົ້າເລີຍ. ມື້ແລງລົງ ຫຼົກອີກ. ຢຽບເຮືອນາ ໄກ່ນ້ອຍ. ມື້ແລງຫຼົກອີກ 55 ມັດ. ແລ່ນພຸ້ນແລ່ນພີ້ຢູ່ເນາະ ຂອງເຈົ້າຂອງກໍຍັງບໍ່ແລ້ວ. ບໍ່ມີໝ່ອງຈູບ ປ້າໄປໃສນີ້ນະ ປ້າດຳ. ເຈັບມັນລຸກໄປເອົາຫຍັງ? ໄກ່ ຊິຂໍນ້ຳນຳເຂົາແລ້ວ ອີແຄດ ຈູບໂລດ ແລ້ວນີ້ ລົງກະເມືອຈະພີ້. ນ້ຳນະໃສນະ? ມັນຊິຂໍເບິ່ງນ້ຳປະດາ. ເອີ ຄັນນ້ອງບັກແປຂຶ້ນມາ ມັນຊິຈັກສາຍ. ໂອ້ ປວດເລີຍ. ຢູ່ໃສນ້ອງ? ມັນກໍຊື່ເລີຍເນາະ. ມັນກໍບໍ່ໄດ້ໂງ່ ມັນກໍບໍ່ໄດ້ໂງ່. ຫ້ອງເປັ່ງໃສ່ໃຫ້ຍາວ ແລ້ວກໍເປັ່ງລົງອັນດຳໃຫ້ນ້ອຍນະກໍໄດ້. ຫ້ອງບໍ່ໄດ້ ສາຍມັນຮອດຫັ້ນ ສາຍມັນຮອດແຕ່ພາກັນກົກຊິອັນນັ້ນມາ. ເຈ້ຕວນດີໃຈແລ້ວ ຊິໄດ້ກອກນ້ຳລະ. ໂອ້ຍ ດີໃຈກະຈັກແມ່ນເງິນໃຜ ບໍ່ໄດ້ອອກກິດເລີຍ ເລີຍ. ຫຶ? ມີແຮງກໍກິນກ່ອນ. ປ້າດຳກຳລັງຊິແກງໜໍ່ໄມ້. ມີແນວໃຫ້ປັ້ນຢູ່ ປົ່ນກົບນ້ອຍ. ກົບນ້ອຍບໍ່ນະ? ເອີ. ມັນຖືບັກຖົ່ວຂຶ້ນມາມັດໜຶ່ງເດ້. ປົ່ນກົບນ້ອຍ ຕົ້ມກົບນ້ອຍໃສ່ໜໍ່ໄມ້ສົ້ມໄດ້ຫັ້ນນະ. ເຄື່ອງແກງໜໍ່ໄມ້ພີ່ນ້ອງ ກິນທ່ຽງ ສີມືປ້າດຳ. ສະບາຍດີພີ່ນ້ອງ. ເພິ່ນຊິດຳນາມື້ອື່ນນີ້ໄດ໋ ລົງອັນເທື່ອສອງ ຮອບສອງ. ຄັນແມ່ນຝົນບໍ່ຕົກອີກກໍຄືຊິບໍ່ໄດ້ດຳດອກ. ເພາະວ່ານ້ຳມັນຊຸ່ມແມ່ນບໍ່ ເທິງຫັ້ນ? ເອີ ມັນຊຸ່ມແນ່. ກ້ອນຂີ້ໄຖຊຸ່ມແນ່. ແຕ່ກ່ອນຫຍັງມັນແຫ້ງກະດະກະດໍ. ມື້ນີ້ມາກິນເຂົ້າຢູ່ຖຽງປ້າພີ່ນ້ອງ ກິນຊຸມແຊວກັນ. ອີຫຼ້າເພິ່ນປົ່ນກົບນ້ອຍ. ບັກເທັນກໍມັນເຫັນແກງໜໍ່ໄມ້ ມັນວ່າຊຸມແຊວແມ່ໂພງ ທຳໄມໄມ່ໂທເອົາອັນຍາຍອ່ອນລະ. ໄດ້ຈັກມັດ? ກໍຍັງວ່າບໍ່ຮູ້ວ່າຕວນມັດ ກໍຍັງວ່າ. ໂອ້ ບໍ່ຈັກມາຊ່ອຍປ້າອີກ. ໃນໜ້າກົກອັນ ເທິງຫາກົກເຊືອກຫັ້ນແມ່ບັກໄກ່ວ່າມີຢູ່ ບໍ່ໄດ້ເກັບ. ບືນກໍມາດຳບໍ່? ນັບເບິ່ງເດີ ມັນຊິດຳໄດ້ຈັກມັດ. ບໍ່ດຳກໍເອົານ້ອງໄວ້ນີ້ ດຳນາກໍເອົານ້ອງ. ເຮົາດຳນາດີກວ່າ ເອົາບັກໄກ່. ມັນເປັນຫຍັງ? ໂຕກໍເລືອກເອົາ ດຳນາກໍເອົານ້ອງ. ໂອ້ ດຳນາກວ່າ. ມັນເປັນຫຍັງ ຍັງບໍ່ຢາກເອົາມັນ? ຄືມັນກໍບໍ່ໄດ້ແລ່ນຫັ້ນແລ່ນນີ້ ບໍ່ ເຈາະ ມັນມັກມາເຈາະ. ເຈາະແບບໃດ? ເຈົ້າບໍ່ຕ້ອງຖາມ. ມາມ່າກໍຕົ້ມໃຫ້ແຕ່ເຊົ້າພຸ້ນ. ເບິ່ງ ກິນມາມ່າມາໄກ່ກັນນະນີ້. ອີຫຍັງຫວາ? ກຳລັງຕຳເຂົ້າເບືອພີ່ນ້ອງ. ຢາກກິນຕົ້ມມ້າດຳ ຢາກກິນຕົ້ມມ້າ ຢາກແຕ່ມື້ຄືນນີ້ກໍຫາບໍ່ຕົ້ມໃຫ້. ແຕ່ງຝົນອີກແລ້ວ ປ້າດຳ ຈູບນ້ຳໜອງໄວ້ຕຽມດຳມື້ອື່ນພີ່ນ້ອງ. ປ້າດຳເພິ່ນໄດ້ຄົນສາມສີ່ຄົນວ່າຊັ້ນ ກັບເຂົາແມ່ດີແທ້ ກັບເຂົາອີ່ລອຍນີ້ແຫຼະ ກະຖິນ ແລ້ວກະປ້າຕວນພີ່ນ້ອງ ມາຕື່ມກັນກັບຄົນງານ ເພິ່ນຊິເອົາຄົນງານຢູ່ສາມສີ່ຄົນ. ຂາຍແຕ່ວ່າຢູ່ໜອງຢູ່ເທິງນີ້ແຫຼະ ເຮັດນາຄູ່ມື້ນີ້ພີ່ນ້ອງ ທຳນາທຸກວັນນີ້ຕ້ອງມີນ້ຳ ມີນ້ຳຂັງໄວ້ ເພາະວ່າເຕຍ ພໍຝົນຂາດຊ່ວງ ເຮົາກໍຈູບລົງ. ໄວ້ດຳພີ່ນ້ອງ ຈັກເພິ່ນ ຈັກໂຕເຈ້ຕວນເອົາເມືອແລ້ວ. ພໍ່ນ້ອງໄກ່ທອງໄຖໄວ້ສອງໄຮ່ ແລ້ວກໍຈູບລົງໄປທາງລຸ່ມພຸ້ນພີ່ນ້ອງ. ພຸ້ນຍັງ ເດີ ເຮົາຊິນັບເບິ່ງ ນາປ້າດຳຊິຍັງຈັກໄຮ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຍັງເກົ້າໄຮ່ ແຖວນີ້ ແຖວນັ້ນກໍປະມານສີ່ ຍັງ 10 ກວ່າໄຮ່ນີ້ແຫຼະ. ໂອ້ ກະຖິນ ລົກກະປະພີ່ນ້ອງ. ໂອ້ ພໍ່ໄກ່ນ້ອຍ ໄກ່ ໄກ່ ໄປ ໄປ ຊິໄປປາກຊ່ອງແລ້ວນີ້ ນີ້ແຫຼະກະແຈລົດ. ລົກງ່າຍໄດ໋ກ້າເຂົາເຈົ້ານະ. ອີ່ລອຍໄດ້ຈັກມັດແລ້ວ? ຮະ? ບໍ່ໄດ້ມັດເອງ ໃຜຊິໄປນັບ? ໂອ້ ໄກ່ນ້ອຍນີ້ໂຕຊອຍຫຼືໂຕຍຸງອັນນີ້? ສະບາຍດີພີ່ນ້ອງ ພຸ້ນ ຍອດຄັກແນ່ໄດ໋ຕອນນີ້. ຢ່າໄປ ຢ່າໄປ ມາສຸດທ້າຍພຸ້ນເດີ. ຍັງນາ 14 ໄຮ່ 14 ໄຮ່ນ້ອຍນີ້ປະມານເຈັດຄົນໄປ ຄັນໄດ້ນະ ເຈັດຄົນແລ້ວ. ໂອ້ ຊິມັດເອງບໍ່ນັ້ນນະ? ເຈົ້າແມ່ກໍລົງມານີ້ ລົກກ້າສີ່ຫ້າຄົນເນາະ. ລົກເລີຍແມ່ ໝໍນ້ອຍນະ. ທາງນີ້ມັນເປັນແນວໃດຈັ່ງບໍ່ມາເອົານະ? ມັນບໍ່ງາມ. ຜູ້ກ້າພໍ່ໄກ່ນ້ອຍຫວ່ານພູຢູ່ຈາກຈະ ຊິໄຖເບິດເລີຍບໍ່ນີ້ນະ? ແທັກໄປ ໄປ ໄປ ນີ້ ນີ້ກະແຈ. ນີ້ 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 ໄປເຮົາ. ໄດ້ 200 ເອົາເທົ່າໃດກ່ອນນີ້ນະ? ເອົາ 300 ບໍ່? ຄືຊິເອົາ 240 ມັນຊິພໍບໍ່? ບໍ່ຮອດ 300 ໂລດ. ເຮັດວຽກລວມຍາດ ຍາດກໍມີແຕ່ສາມຄົນນີ້ລະ ທີ່ໄປຢູ່ໄທ. ງົວໄດ້ມາກັດໝ່ອງນີ້ນະ ມາມັດກະຕວນ ຢູ່ເດີຫາ ເປັນກໍເລີຍ ເປັນກໍນະ. ສະບາຍດີພີ່ນ້ອງ. ແມ່ແທ້ໆກໍລົງມາຫຼົກກັບລູກສາວ. ມັນຜູ້ຊົມປາດຳຫຼົກກະແຖວສອງສາມເສັ້ນ. ຫຶ ເສັ້ນ ເອື້ອຍນ້ອງນີ້ແຫຼະ ບໍ່ແລ້ວກໍຊ່ອຍກັນ ຫຼົບໄປຫຼົບມາ ມາແຕ່ຊ່ອຍເຈ້ຕວນ ເຈ້ຕວນເບິດນ້ຳກໍມາຊ່ອຍປ້າດຳບັດ. ເຮົານະລ້ຽງງົວຢູ່ເຮືອນ. ມາຫຼົກງົວນະລີ້ລອຍ ຫຼົກງົວນະລີ້ທາງນີ້ນະ ບໍ່ໄດ້ມີຫຍ້າເລີຍນີ້. ຕົກເອົາ 200 ກ້າ. ຫຶ ຕົກເອົາ 200 ກ້າ ຫາກໍໄດ້ 188 ມັດ ອີກ 55 ມັດ. ຄືບໍ່ເອົາຮອດ 250 ເລີຍ? ຮະ? ຂ້ອຍຄືວ່ານາມີແຕ່ໄຮ່ນະ ເຫຼືອ ນ້ຳໃນໃສ ສາມໄຮ່ນີ້ກໍໄດ້ແລ້ວໄດ໋ 100 ໜຶ່ງນີ້ນະ. ແອນກ້າມັດເຫຼືອ ມື້ອື່ນຊວນຊິຫຼົກໃສ່ ເຫຼືອກໍເມືອພຸ້ນແຫຼະເນາະ ໃຫ້ຄົນງານກໍໄດ້ ເຂົາບໍ່ໃຫ້ນ້ຳ ໂອ້ຍ ແມ່ນ້ຳຫຼາຍໂພດ. ອ້າວ ເຂົາກໍຢາກດຳຄືກັນເນາະ ເຂົາຢາກດຳເດ້ຊັ້ນ. ນ້ອງກໍນ້ອງເຂົາເຮັດໄດ້ຊະ ກໍແມ່ນເນາະ ຫຼົກກ້າຄືກອງກົ້ນ. ສະບາຍດີພີ່ນ້ອງ. ໄປຫຍັງເຈົ້ານະ? ໄປເອົາຂ່າວດີມາໃຫ້ເຂົາ ຂ້ອຍຊິໄປຫາ. ເອົາໄປໃຫ້ຜູ້ໃຫ້ເນາະ ຜູ້ບໍ່ໃຫ້ກໍບໍ່ໃຫ້. ເອົາຂ່າວດີມາໃຫ້ໄກ່ນ້ອຍອັນນີ້ກໍໄດ້ ຜູ້ໃຫ້ລີ້ເນາະ. ຂ້ອຍກໍຊິໄປຫາຊື້ນົມ. ໄປຫາຊື້ນົມໃຫ້ລູກ. ນ້ອງກໍຫຼາຍ ຫຼາຍ ຫຼາຍຫັ້ນແຫຼະ ຫຼາຍກໍເຂົາກໍບໍ່ທັນໄດ້ດຳ. ອີຫຼອຍ ຫຼົກ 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 ໄກ່ ໄກ່. ໂອ້ ໂຕຊອຍຫຼືໂຕຍຸງວະ? ໂຕຍຸງ ໂຕຍຸງບໍ່? ດີໃຈນຳເຈ້ຕວນພີ່ນ້ອງ ຈະໄດ້ນ້ຳແລ້ວ. ອັນນີ້ເດ້ ລູກຫຼານຂ້ອຍເຮັດເກັ່ງເດ້ພີ່ນ້ອງເອີຍ. ບໍ່ໄຫວແມ່ ລົງມາ ນ້ຳຫຼາຍ. ນ້ຳຂີ້ເຕະເຮັດຫຍັງ? ບວບເບິດລະ. ໂຫນກຳພຸ້ນນະລອຍ ບໍ່ມັດກໍແລ້ວແຕ່ ກຳມັດເລີຍ. ຮະ? ອາບໂລດ ອາບໂລດ. ບໍ່ຢ້ານດອກ ມາແກ້ສົງ ເອົາມາຊິແກ້ອັນນີ້. ເກັບພາບໄວ້ພຽງເທົ່ານີ້ພີ່ນ້ອງ. ຂອບຄຸນທຸກກຳລັງໃຈເດີ ທີ່ເຂົ້າມາເບິ່ງມາຊົມພີ່ນ້ອງ. ເປັນກຳລັງໃຈໃຫ້ເບິດສູ່ຜູ້ສູ່ຄົນ ໜ້າວຽກໜ້າງານ. ສະບາຍດີ.